ປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ພີ່ນ້ອງເອີຍເນາະ. ມາຟັງຂ່າວນີ້ນຳກັນ ພໍ່ແມ່ພີ່ນ້ອງ. ລ່າສຸດໃນມື້ນີ້ເວລາ 8 ໂມງເຊົ້າ ພໍ່ແມ່ພີ່ນ້ອງເນາະ, ທ້າວ ພອນປະເສີດ ຜູ້ທີ່ໂຊກຮ້າຍກັບເຫດການໄຟໄໝ້ໂຮງເບຍ ນະ ລາດພ້າວຊອຍ 1 ເນາະທຸກຄົນເນາະ, ກັບເຫດການຄົນລາວເຮົາຫຼາຍໆຄົນກໍມີຄວາມບາດເຈັບ ແລະກໍລົ້ມຕຸຍກັນເນາະທຸກຄົນເນາະ, ກັບເຫດການນີ້ທີ່ເກີດຂຶ້ນເນາະທຸກຄົນເນາະ. ກໍຖືວ່າເພິ່ນໄດ້ກັບຮອດປະເທດລາວ ແຜ່ນດິນລາວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ສຳລັບທ້າວ ພອນປະເສີດ ອາຍຸ 21 ປີ ພີ່ນ້ອງເນາະ, 21 ປີ ເປັນພະນັກງານຢູ່ໃນຮ້ານດັ່ງກ່າວເນາະ ພໍ່ແມ່ພີ່ນ້ອງເນາະ, ເປັນເດັກເສີບຢູ່ໃນຮ້ານດັ່ງກ່າວເນາະທຸກຄົນເນາະ. ເດີນທາງກັບພ້ອມກູ້ໄພປະເທດໄທ ເພິ່ນໄປສົ່ງຮອດລາວແລ້ວເດີ ພໍ່ແມ່ພີ່ນ້ອງເນາະ. ໄດ້ໄປຮອດເຮືອນເຖິງຊານແລ້ວ ບ່າວແຕ່ພົນວ່າປະມານນີ້ເນາະ, 10 ໂມງ 11 ໂມງແລ້ວ ໜ້າຈະຮອດເຮືອນຮອດຊານແລ້ວເນາະທຸກຄົນເນາະ. ກໍຖືວ່າກັບໄປໃນລອບນີ້ພີ່ນ້ອງເນາະ, ກັບໄປແບບບໍ່ມີລົມຫາຍໃຈ, ກັບໄປແບບບໍ່ມີດວງຈິດ, ກັບໄປແຕ່ຮ່າງຊື່ໆເນາະທຸກຄົນເນາະ, ແຕ່ບໍ່ມີລົມຫາຍໃຈ ພໍ່ແມ່ພີ່ນ້ອງເນາະ. ກໍຖືວ່າເປັນວາລະຄັ້ງສຸດທ້າຍທີ່ທັງຍາດຕິພີ່ນ້ອງ ທັງຄອບທັງຄົວຊິໄດ້ເຫັນໜ້າເຫັນຕາເນາະທຸກຄົນເນາະ. ນີ້ແຫຼະພໍ່ແມ່ພີ່ນ້ອງເນາະ, ຄວາມທຸກຄວາມຍາກຄວາມຈົນເນາະທຸກຄົນເນາະ, ບໍ່ໜ້າເລີຍເທວະດາຢູ່ເທິງຟ້າກໍບໍ່ເຫັນອົກເຫັນໃຈ ພໍ່ແມ່ພີ່ນ້ອງເນາະ. ອາຍຸກໍຍັງໜຸ່ມຍັງນ້ອຍພີ່ນ້ອງ, ອາຍຸຫາກະ 21 ປີ ພໍ່ແມ່ພີ່ນ້ອງເອີຍ. ແລ້ວກໍກັບພ້ອມທັງຍາອ້າຍເພິ່ນເນາະທຸກຄົນເນາະ, ຊື່ຍາອ້າຍ ແກ້ວອຸດອນເນາະ, ຜູ້ເປັນອ້າຍຂອງທ້າວ ພອນປະເສີດ ພໍ່ແມ່ພີ່ນ້ອງ. ຍັງຈຳເຫດການໄດ້ບໍ່ວ່າທາງຜູ້ເປັນອ້າຍນີ້ທັງຮ້ອງທັງໄຫ້ ໃຫ້ສື່ສຳພາດ ເວົ້າທັງນ້ຳຕາເນາະທຸກຄົນເນາະ. ແລ້ວກະຕອນທີ່ເພິ່ນໄປເກັບເຄື່ອງຂອງ ພໍ່ແມ່ພີ່ນ້ອງເນາະ ທີ່ຢູ່ໃນຫ້ອງ, ເຫັນພາບເກົ່າໆ ເສື້ອຜ້າເກົ່າໆ ທີ່ນອນໝອນມຸ້ງເກົ່າໆ, ເຫັນເສື້ອຜ້າຂອງນ້ອງຊາຍ ທ້າວ ພອນປະເສີດ ທັງຮ້ອງທັງໄຫ້ພີ່ນ້ອງ. ອັນນີ້ຄືເຫັນແລ້ວກະມັນບັ່ນທອນຫົວໃຈ, ມັນສະເທືອນຫົວໃຈແຮງ ພໍ່ແມ່ພີ່ນ້ອງ, ໃນຖານະທີ່ເປັນມະນຸດຄົນໜຶ່ງເນາະທຸກຄົນເນາະ. ເພິ່ນກໍໄດ້ເດີນທາງກັບໄປພ້ອມນ້ອງຊາຍເພິ່ນເນາະທຸກຄົນເນາະ, ກໍຄືທ້າວ ແກ້ວອຸດອນນີ້ຄືເປັນອ້າຍເພິ່ນ ອາຍຸ 24 ປີເນາະທຸກຄົນເນາະ. ເພິ່ນກໍເປັນໜຶ່ງອີກຄົນເນາະ ທີ່ວ່າເຮັດງານຢູ່ໃນຮ້ານດັ່ງກ່າວເນາະທຸກຄົນເນາະ, ເປັນພະນັກງານຢູ່ໃນຮ້ານດັ່ງກ່າວເນາະທຸກຄົນເນາະ. ແຕ່ວ່າຊ່ອຍເຫຼືອນ້ອງອອກມາບໍ່ໄດ້, ສິ່ງທີ່ເພິ່ນນັ້ນເສຍໃຈ ເພິ່ນໃຫ້ການສຳພາດທາງນັກຂ່າວ ພໍ່ແມ່ພີ່ນ້ອງເນາະ. ເຮັດຈັ່ງໃດລະທຸກຄົນເນາະ, ກໍບໍ່ໄດ້ເກີດແຕ່ວ່າຄົນລາວເຮົາ, ຄົນໄທກໍເກີດຄືກັນ. ຈັ່ງໃດກໍຕາມແຕ່ ບ່າວແຕ່ພົນຂໍສະແດງຄວາມເສຍໃຈໄປເບິດ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ແລະກະພີ່ນ້ອງທາງຄອບຄົວຂອງທ້າວ ພອນປະເສີດນຳເດີ. ຂໍໃຫ້ໄປເກີດໃໝ່ ໄປພົບພູມທີ່ດີ ແລ້ວກໍຂໍໃຫ້ທຸກຄົນເນາະ ມີກຳລັງໃຈເຂັ້ມແຂງ ເຂັ້ມແຂງ ແລ້ວກະສູ້ໆກັບເລື່ອງລາວເນາະທຸກຄົນເນາະ. ບໍ່ຈາກກັນເປັນ ກະຈາກກັນຕຸຍ ສຳລັບຊີວິດຄົນເຮົາ. ແຕ່ຈັ່ງໃດກໍຕາມແຕ່ ສຳລັບເລື່ອງລາວຂ່າວນີ້ເນາະທຸກຄົນເນາະ, 8 ໂມງເຊົ້າໃນມື້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ, ເພິ່ນກໍໄດ້ສົ່ງທາງປໍເຕັກຕຶງໄທ ກູ້ໄພໄທ ເພິ່ນກໍໄປສົ່ງເນາະ ທາງດ່ານມຸກດາຫານ ສະຫວັນນະເຂດເນາະ ພໍ່ແມ່ພີ່ນ້ອງ. ກໍຖືວ່າເປັນອີກຂ່າວໜຶ່ງ ໄດ້ຮອດເຮືອນເຖິງຊານແລ້ວ, ສົ່ງນ້ອງຮອດເຮືອນແລ້ວ ພໍ່ແມ່ພີ່ນ້ອງເນາະ. ກໍຖືວ່າເນາະ ບ່າວແຕ່ພົນ ສຳລັບເລື່ອງລາວນີ້ກໍຢາກຝາກເປັນອຸທາຫອນສອນໃຈ ພໍ່ແມ່ພີ່ນ້ອງເອີຍ, ຢາກຝາກເປັນຂໍ້ຄະຕິເຕືອນໃຈຈັກໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ຢາກເວົ້າຈັ່ງຊີ້ເດີ ພໍ່ແມ່ພີ່ນ້ອງເດີ, ກໍຢາກໃຫ້ທຸກຄົນເນາະ ມີສະຕິໃນການດຳລົງຊີວິດ ຫຼືວ່າໃນການໃຊ້ຊີວິດ ຢ່າປະໝາດ ພໍ່ແມ່ພີ່ນ້ອງເນາະ. ເພາະວ່າຊີວິດຄົນເຮົາມັນສັ້ນ ພໍ່ແມ່ພີ່ນ້ອງເນາະ. ຢ່າງເຊັ່ນວ່າ ທ້າວ ພອນປະເສີດ ອາຍຸ 21 ປີ ພີ່ນ້ອງ, ຍັງບໍ່ທັນສ້າງຄອບສ້າງຄົວ, ຍັງບໍ່ທັນເປັນຜູ້ໃຫຍ່ເຕັມໂຕກໍວ່າແມ່ນ, ຍັງບໍ່ໄດ້ທີ່ວ່າອອກທ້ອງໂລກພາຍນອກ, ຍັງບໍ່ໄດ້ໃຊ້ຊີວິດເນາະທຸກຄົນເນາະ, ເພາະວ່າຍັງບໍ່ທັນເຄິ່ງຄົນຊ້ຳເນາະທຸກຄົນເນາະ, ກໍມາເກີດເຫດການແບບນີ້ເນາະທຸກຄົນເນາະ. ແນ່ນອນເຮົາເຂົ້າໃຈໃນມຸມມອງທີ່ວ່າເຮົາເປັນ ກໍຄືມາໃນຖານະແຮງງານ, ມາໃນຖານະຄົນທີ່ບໍ່ມີ, ມາໃນຖານະທີ່ມາຫາເງິນຫາທອງເນາະທຸກຄົນເນາະ, ມາໃນຖານະທີ່ວ່າຢາກໄດ້ຢາກກິນເນາະ, ມາຫາເງິນເພື່ອອະນາຄົດຂອງຕົວເອງ, ເພື່ອອະນາຄົດຄອບຄົວ, ເພື່ອປາກເພື່ອທ້ອງ, ເພື່ອພໍ່ເພື່ອແມ່, ເພື່ອຄົນທາງບ້ານເນາະທຸກຄົນເນາະ. ກໍມາສູ້ຊົນ ຫວັງວ່າຊີວິດຊິດີຂຶ້ນ, ແຕ່ສຸດທ້າຍເນາະທຸກຄົນເນາະ ມາຈຸລາດກໍມາພາກຊີວິດຂອງນ້ອງເພິ່ນໄປເນາະທຸກຄົນເນາະ ກັບເຫດການໄຟໄໝ້. ແນ່ນອນບໍ່ມີໃຜຢາກໃຫ້ເກີດເຫດການແບບນີ້ເນາະທຸກຄົນເນາະ, ບ່າວແຕ່ພົນກໍບໍ່ໄດ້ໂທດໃຜ, ແຕ່ວ່າຢາກໃຫ້ທຸກຄົນມີສະຕິລະວັງໂຕ ແລ້ວກໍຢາກຝາກຂໍ້ຄິດຈັກໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ ກັບເພື່ອນໆ ໝູ່ໆ ຫຼືວ່າທຸກຄົນທີ່ວ່າຟັງຄລິບບ່າວແຕ່ພົນເນາະ, ບໍ່ວ່າຊິເປັນພໍ່ເປັນແມ່ ເປັນເອື້ອຍເປັນນ້ອງ ຄົນຢູ່ໃນຄອບຄົວດຽວກັນກໍຕາມແຕ່. ສຳລັບເລື່ອງລາວຂ່າວນີ້ ຍາມເປັນຄົນພີ່ນ້ອງເອີຍເນາະ, ມີຫຍັງແຊບໆ ມີຫຍັງດີໆ ກໍເອີ້ນກັນກິນເນາະພີ່ນ້ອງເນາະ. ທາງໃດທີ່ວ່າມັນມ່ວນ ໄປທາງໃດມີຄວາມສຸກ ໄປຫຼິ້ນໄປທ່ຽວທາງໃດທີ່ວ່າມັນຄັກມັນມ່ວນໃນໃຈ ພາພີ່ພານ້ອງໄປຫຼິ້ນໄປທ່ຽວນຳກັນ ພໍ່ແມ່ພີ່ນ້ອງເນາະ. ຢາກໃຫ້ມີແຕ່ສິ່ງດີໆຕໍ່ກັນ ພໍ່ແມ່ພີ່ນ້ອງເນາະ. ສິ່ງທີ່ບ່າວພົນຢາກບອກກໍຄືວ່າ ຍາມທີ່ເບິດລົມຫາຍໃຈຈັ່ງຊີ້ ພໍ່ແມ່ພີ່ນ້ອງເນາະ, ຍາມທີ່ບໍ່ມີລົມຫາຍໃຈຫັ້ນນະ ຄົນເຮົາມັນ ເ ຮົາເຫັນທີ່ຜ່ານມາໃນສັງຄົມ ທຸກຄົນກໍໜ້າຈະເຫັນເນາະ ບາງເທື່ອນີ້ ພໍພໍ່ແມ່ເບິດບຸນແລ້ວ ພໍພໍ່ແມ່ເພິ່ນນອນໃນໂລງແລ້ວ ພີ່ນ້ອງເນາະ ກໍເຮັດພາເຂົ້າແນວໃດແຊບໆ ເຮັດໃສ່ພາເຂົ້າ ພໍ່ແມ່ພີ່ນ້ອງເນາະ ແລ້ວກໍໄຕ້ທູບດອກໜຶ່ງ ແລ້ວກໍໄປເຄາະໂລງ ປອກ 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 ລຸກມາກິນເຂົ້າເດີ. ຖາມແດ່ວ່າ ມີໃຜຊິລຸກມານັ່ງກິນເຂົ້າ? ບໍ່ມີ ພີ່ນ້ອງ. ສະນັ້ນແລ້ວເນາະທຸກຄົນເນາະ ຕອນເປັນຄົນ ພີ່ນ້ອງເນາະ ທຳດີຕໍ່ກັນເນາະທຸກຄົນເນາະ ມີຫຍັງດີໆບອກກັນເນາະທຸກຄົນເນາະ ຮັກແພງກັນ ຢ່າຜິດຢ່າຖຽງກັນ ສຳລັບຢູ່ໃນຄອບຄົວ ຫຼືວ່າຢູ່ໃນສັງຄົມເນາະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າເປັນອີກເລື່ອງລາວໜຶ່ງເນາະທຸກຄົນເນາະ ສຳລັບພີ່ນ້ອງໄທລາວເຮົາກໍວ່າແມ່ນທຸກຄົນເນາະ. ພີ່ນ້ອງ ສຳລັບຄລິບນີ້ກໍຝາກໄວ້ເປັນຂໍ້ຄະຕິເຕືອນໃຈຈັກເລັກຈັກນ້ອຍ ແລ້ວກໍຂໍໃຫ້ກຳລັງໃຈທາງຍາດຕິພີ່ນ້ອງຜູ້ສູນເສຍທຸກຄົນກໍວ່າແມ່ນເນາະທຸກຄົນເນາະ. ຜູ້ໃດທີ່ບາດເຈັບ ຜູ້ໃດທີ່ສູນເສຍ ບໍ່ວ່າຊິເປັນພີ່ນ້ອງລາວໄທ ກໍຂໍເປັນກຳລັງໃຈໃຫ້ເບິດທຸກຄົນພີ່ນ້ອງ. ສຳບາຍດີ.